ສະບາຍດີທຸກຄົນ, ຈິງຫາກະໄປມິນິມາດມາ, ຕອນນີ້ກໍຄື 10 ໂມງແລ້ວ. ພໍແຕ່ຊື້ເຄື່ອງມາຮອດເຮືອນປຸບ ຈິກະຮີບອະນາໄມ ເກັບເຄື່ອງຂອງເຂົ້າຕູ້ເປັນທີ່ຮຽບຮ້ອຍແລ້ວ. ຕອນນີ້ກໍຄືຈິມາປອກໝາກໄມ້ແຊ່ຕູ້ເຢັນໄວ້ ເພາະວ່າມື້ອື່ນໄປສວນແຕ່ເຊົ້າ. ໝາກໄມ້ທີ່ຈະປອກກໍຈະມີໝາກເມລອນ ແລ້ວກະໝາກແອັບເປິ້ນຂຽວ. ອັນທີ່ຈິງວັນຈັນທີ່ຈິມານີ້ນະ ຈິກັບໂອປ້າ ແລ້ວກະພໍ່ປູ່ແມ່ຍ່າຈິໄປລາວ. ມື້ນີ້ກໍຄືຄືນວັນສຸກ ກໍຄິດວ່າຈິໄດ້ພັກຜ່ອນ ແລ້ວກະເກັບເຄື່ອງເກັບຂອງ ກະກຽມເຄື່ອງໃສ່ກະເປົາຊັ້ນເດ. ແຕ່ແມ່ຍ່າພັດໂທມາບອກວ່າມື້ອື່ນຕອນເຊົ້າໃຫ້ໄປສວນເດີ. ສ່ວນແມ່ນວັນອາທິດພວກເຮົາໄປຕຶກເບັດເນາະ, ພັດວ່າແມ່ຍ່າກໍໄດ້ຄິດວ່າຊິໄດ້ພັກຜ່ອນ. ສະອອນແຕ່ສີໝາກເມລອນນະທຸກຄົນ, ງາມໆ. ລອງຊີມເບິ່ງແລ້ວ ລົດຊາດຢາກຄ້າຍຄືກັບໝາກຫຸ່ງສຸກນີ້ລະ. ມາຂຶ້ນງາມຂຶ້ນງໍ ຊິໄປລາວແທ້ເດເນາະ. ຊ່ວງນີ້ແຮ່ງວ່າຝົນຕົກ ຖະໜົນຫົນທາງກໍງາມໆ. ໄປແມ່ພັດໄປນຳທົວເກົາຫຼີ. ສ່ວນໂຕຈິກບໍ່ເຄີຍໄປນຳທົວເກົາຫຼີຈັກເທື່ອໃດ. ບາດໄປກັບມາກ່ອນເດີ ຊິມາເລົ່າປະສົບການໃຫ້ຟັງວ່າເປັນແນວໃດແດ່. ໄປຢ້ານແຕ່ແມ່ຍ່າຫັ້ນຊິຫຼາບເດເນາະ. ໂຕແມງໄມ້ ໂຕຂີ້ກະເດືອນ ທຸກຊະນິດຢ້ານໝົດທຸກແນວແມ່ຍ່າຈິກຫັ້ນນະ. ອັນຄວາມຈິກບໍ່ຢາກໃຫ້ເພິ່ນໄປຫັ້ນນະ ມັນມີໂຕຈິໂກະ ມັນມີໂຕງູແລ່ນລັດທາງເດກໍແມ່ ຈະບໍ່ຢ້ານຫວາ? ຖ້າສົມມຸດວ່າເຮົາໄປນອນຢູ່ໂຮງແຮມນະ ບາງບ່ອນມັນມີຮອດໂຕຈີຈຽມເດໃດ. ມີໂຕກັບໂກ ຫຼືວ່າກັບແກ່ຕາໃຫຍ່ຫັ້ນພ້ອມ, ຕາມັນບັກໃຫຍ່ໆ ແມ່ຈະບໍ່ຢ້ານຫວາ? ແລ້ວເພິ່ນກໍນັ່ງຫົວ ຫົວສຳພໍ່ປູ່ນຳ ຫົວແທ້ຫົວວ່າ. ແລ້ວແມ່ຍ່າກໍເລີຍເວົ້າຂຶ້ນວ່າ ຂ້ອຍບໍ່ຢ້ານ ຂ້ອຍມີເຈົ້າຢູ່ນຳ. ສຸດຄວາມຍົວະຄວາມອ້ອຍອະທຸກຄົນ. ອັນຄວາມວ່າບໍ່ຢາກໃຫ້ເພິ່ນໄປປີນີ້ຫັ້ນນະ ຂຶ້ນຊື່ວ່າໄປຍາມຝົນອະເນາະ ມັນກໍຊິບໍ່ມີຄວາມສະດວກສຳບາຍປານໃດແຫຼະ. ແລະອີກຢ່າງນະ ຈິກເອງກໍບໍ່ໄດ້ເກັ່ງພາສາເກົາຫຼີ ກໍຄິດວ່າຊິຖ່ວງເວລາໄວ້ປີໜ້າຈຶ່ງຄ່ອຍໄປ. ຫຼັງຈາກທີ່ປອກໝາກໄມ້ແລ້ວກໍເກັບເຂົ້າຕູ້ເປັນທີ່ຮຽບຮ້ອຍແລ້ວ, ບາດນີ້ເຮົາກໍຕັດພາບມາທີ່ຕອນເຊົ້າກັນເລີຍ. ຕອນນີ້ຈິກກຳລັງຊິມາແຕ່ງກິນນະທຸກຄົນ. ເມນູທີ່ຈະເຮັດໃນມື້ນີ້ກໍຄືຜັດໝາກອຶ ແລ້ວກໍໝາກແຕງໃສ່ກັບເຫັດ ແລ້ວກໍໃສ່ໄຂ່ໄກ່ນຳ. ໃນສ່ວນວັດຖຸດິບຕ່າງໆ ຫັ້ນແມ່ນຈິກກະກຽມໄວ້ຕັ້ງແຕ່ມື້ຄືນເປັນທີ່ຮຽບຮ້ອຍແລ້ວ. ໃນສ່ວນຂອງເຄື່ອງຫອມທີ່ເຮົາຈະເອົາໄປຂົ້ວນັ້ນ ກໍຈະມີຜັກບົ່ວ ແລ້ວກໍກະທຽມ, ໝາກເຜັດແມ່ນຈິກບໍ່ໃສ່ເດີ. ສ່ວນຜັກບົ່ວຫັ້ນກໍຈະເອົາມາຊອຍ, ກະທຽມຫັ້ນກໍຈະເອົາມາທຸບ. ທີ່ຈິກບໍ່ໃສ່ໝາກເຜັດນະ ກໍຍ້ອນວ່າພໍ່ປູ່ກັບແມ່ຍ່າກໍຊິກິນນຳ. ຫຼັງຈາກນັ້ນກໍຄ້າງໝໍ້ໃສ່ນ້ຳມັນຕຽມຜັດກັນເລີຍ. ຜັດໃຫ້ຜັກຫອມຫັ້ນມີກິ່ນຫອມແລ້ວກໍສຸກ. ພໍແຕ່ຜັກຫອມຫັ້ນສຸກເປັນທີ່ຮຽບຮ້ອຍແລ້ວ ກໍເອົາເຫັດຫັ້ນໃສ່ລົງໄປເລີຍ. ເຫັດນີ້ກໍຈະໃຊ້ເວລາໃນການຜັດແດ່ ເພາະວ່າມັນນານສຸກ. ຫຼັງຈາກທີ່ຜັດໃຫ້ເຫັດມັນຫຍອບເປັນທີ່ຮຽບຮ້ອຍແລ້ວ ຈິກກໍຈະໃສ່ໄຂ່ຫັ້ນລົງໄປ. ຈິກກໍຈະໃສ່ໄຂ່ລົງໄປຈັກສີ່ໜ່ວຍ ແລ້ວກໍຈະຜັດໃຫ້ໄຂ່ຫັ້ນບໍ່ຟ້າວສຸກດີປານໃດ ແລ້ວກໍຈະໃສ່ໝາກອຶກັບໝາກແຕງຫັ້ນລົງໄປ. ຫຼັງຈາກນັ້ນກໍຜັດໃຫ້ທຸກຢ່າງຫັ້ນເຂົ້າກັນ. ພໍປະມານໜຶ່ງແລ້ວ ເຮົາກໍມາປຸງໃນສ່ວນຂອງເຄື່ອງປຸງກັນເລີຍ. ໃນສ່ວນຂອງເຄື່ອງປຸງທີ່ຈິກໃສ່ກໍຈະມີແປ້ງນົວ ແລ້ວກໍຊອດຫອຍ ແລ້ວກໍສະອິ້ວ. ຈິກກໍຈະປຸງແນວລະເລັກລະນ້ອຍ ເພາະວ່າຢ້ານມັນເຄັມ. ແຮ່ງວ່າເຮັດໄປສູ່ພໍ່ປູ່ແມ່ຍ່າກິນໄດ໋ນີ້. ຫຼັງຈາກນັ້ນກໍຜັດໄປເລື້ອຍໆ ຈົນກວ່າມັນຈະສຸກແລ້ວ ແລ້ວກໍເຮົາກໍຊີມເບິ່ງລົດຊາດມັນວ່າເປັນແນວໃດ. ຊີມໄປລຸ້ນໄປຢ້ານເຄັມ. ພໍແຕ່ຊີມໄປແລ້ວ ລົດຊາດກໍຄືໃຊ້ໄດ້ແລ້ວ, ບໍ່ເຄັມແລ້ວກໍບໍ່ຈືດຈົນເກີນໄປ, ພໍດີແຊບ. ຫຼັງຈາກນັ້ນຈິກກໍຈະຕັກໃສ່ກັບກ່ອງເຂົ້າຫັ້ນ ຫຼືວ່າກ່ອງອາຫານຫັ້ນລະ. ໂຕນີ້ກໍຈະເປັນໃນສ່ວນທີ່ແບ່ງໄປກິນຢູ່ສວນ. ສ່ວນທີ່ເຫຼືອຈານໃຫຍ່ໆຫັ້ນກໍຈະເປັນເຂົ້າເຊົ້າຂອງຈິກກັບໂອປ້າເອງໂຕນີ້ນະ. ຕອນນີ້ກໍຄືກຳລັງຈະກິນເຂົ້າແຂ່ງກັບເວລາເດ້ທຸກຄົນນີ້ນະ. ເພາະວ່າຕອນນີ້ກໍຄື 5 ໂມງ 30 ນາທີແລ້ວ, ນັດກັບພໍ່ປູ່ກັບແມ່ຍ່າກໍຄື 6 ໂມງ. ມາບາດນີ້ນະທຸກຄົນ, ມາເດີທຸກຄົນ ກິນເຂົ້ານຳກັນເດີ. ເບິ່ງສະພາບເຮືອນຂອງພວກຂ້ອຍນະທຸກຄົນ, ກໍຄືເອົາຮົກແດ່ຈັກໜ້ອຍ ເພາະວ່າອັນນີ້ກໍຄືກະກຽມເຄື່ອງຊິໄປລາວ. ເພື່ອບໍ່ເປັນການເສຍເວລາ, ຈິກຂໍຕັດໄປໃນຕອນທີ່ຈະໄປສວນກັນເລີຍເດີທຸກຄົນ. ເພາະໃນຕອນນີ້ກໍຄືກິນເຂົ້າເປັນທີ່ຮຽບຮ້ອຍແລ້ວ. ຫຼັງຈາກທີ່ກະກຽມເຄື່ອງເປັນທີ່ຮຽບຮ້ອຍແລ້ວ, ບາດນີ້ເຮົາກໍຕຽມຊິໄປສວນກັນເລີຍ. ສອງມື້ມານີ້ບັນຍາກາດຢູ່ເກົາຫຼີຕອນເຊົ້ານະ ກໍຄືດີໆທຸກຄົນ. ແລະອັນນີ້ກໍຈະເປັນສະບຽງອາຫານຂອງພວກເຮົາ. ອາກາດໃນຕອນນີ້ກໍຄືເຢັນສະບາຍ. ຕອນນີ້ກໍເປັນເວລາ 6 ໂມງ. ດຽວກໍຊິຂຶ້ນລົດແລ້ວກໍໄປຮັບພໍ່ປູ່ກັບແມ່ຍ່າໄປສວນກັນເລີຍ. ເຮືອນຂອງພໍ່ປູ່ແມ່ຍ່າຈິກຢູ່ໃກ້ໆນີ້ລະ, ບໍ່ໄກ. ຍ່າງໄປ 2 ນາທີກໍຮອດລະ. ນີ້ເດ້ເຮືອນພໍ່ປູ່ແມ່ຍ່າຈິກນະ, ທີ່ມີລົດສີຂາວໆຈອດທາງໜ້າຫັ້ນ. ກໍມາຮັບເອົາພໍ່ປູ່ກັບແມ່ຍ່າ, ແຕ່ວ່າແມ່ຍ່າຫາກບໍ່ໄປມື້ນີ້ນະ, ມີແຕ່ພໍ່ປູ່ໄປນຳ. ຖາມພໍ່ປູ່ວ່າອີ່ແມ່ເພິ່ນໄປໃສ? ພຸ້ນ ເພິ່ນໄປຕີດອກປີກໄກ່ແຕ່ 5 ໂມງເຊົ້າພຸ້ນວ່າຊັ້ນ. ນີ້ທຸກຄົນ ບັນຍາກາດຂອງປະເທດເກົາຫຼີ, ສ່ວນຫຼາຍກໍຈະມີແຕ່ຕຶກສູງໆ. ໄລຍະເວລາທີ່ຂີ່ລົດໄປສວນຫັ້ນນະ ໂອ້ ບໍ່ໄຫວເດ້, ຂົບຂຽວໄປນຳ. ຕຸ້ຍແລ້ວຕຸ້ຍອີກ, ຕຸ້ຍເລື້ອຍໆໄປ. ຂະໜົມ ນົມອັນນີ້ກໍຄືແຊບແຮງ. ຂີ່ມາຈັກໜ້ອຍກໍຈະເຫັນວິວຂອງທະເລ, ໂຕນີ້ກໍຈະເປັນທະເລເດີທຸກຄົນ. ອັນທີ່ຈິງລຸກເຮືອນມາສວນນີ້ນະທຸກຄົນ ໃຊ້ເວລາ 1 ຊົ່ວໂມງ. ຊ່ວງນີ້ເຂົ້າໜ້າເກົາຫຼີກໍຄືງາມໆ. ໂຕນີ້ກໍຈະເປັນນ້ຳທະເລ, ແຕ່ມາຕອນເຊົ້ານີ້ນ້ຳທະເລບໍ່ເຫັນດອກ ເພາະວ່ານ້ຳທະເລຫັ້ນໄປທ່ຽວ, ຕອນແລງພຸ້ນລະນ້ຳທະເລຈະຄ່ອຍຊິກັບມາຂຶ້ນຝັ່ງ. ພໍແຕ່ມາຮອດສວນເປັນທີ່ຮຽບຮ້ອຍ, ເຮົາກໍກະກຽມໃສ່ຖົງມື ແລ້ວກໍໃສ່ເກີບບຸກ ແຕ່ງໂຕແບບເຕັມຍົດຂະໜາດນະ. ມານຳພໍ່ປູ່ນີ້ວຽກບໍ່ຄ່ອຍຫຼາຍດອກ, ຢ່າງໜ້ອຍໆກໍເກັບໝາກເຜັດຫັ້ນໃຫ້ເຊົາ. ແຕ່ຖ້າມານຳແມ່ຍ່ານີ້ບອກໄດ້ເລີຍທຸກຄົນ, ລຸ້ນນີ້ 12 ໂມງ 1 ໂມງຈະຄ່ອຍໄປຮອດເຮືອນພຸ້ນລະ. ຕອນນີ້ຈິກກຳລັງເກັບໝາກເຜັດ ແລ້ວກໍໝາກເຂືອ. ສວນພໍ່ປູ່ແມ່ຍ່າຈິກບໍ່ໄດ້ປູກອີ່ຫຍັງຫຼາຍດອກທຸກຄົນ. ຢູ່ຫັ້ນກໍຈະມີສວນໝາກເຜັດ ແລ້ວກໍໝາກເຂືອ, ໝາກເຂືອຫັ້ນກໍແມ່ນສວນຂອງຈິກເອງ. ສ່ວນວ່າໂອປ້າຫົດນ້ຳຢູ່ຫັ້ນກໍຈະເປັນໜານຂອງຫົວໄຊເທົາ ແລ້ວກໍໜານຜັກຫອມບົ່ວ. ຫົວໄຊເທົາຫັ້ນເຂົາເຈົ້າກໍປູກໄວ້ເຮັດກິມຈິກິນ. ໂອ້ ຕາຍ ເປັນຕາຂີ້ດຽດຊົງໂອປ້າແທ້ເດ້. ຕັດມາພາບຂອງຈິກກໍຄືວຽກຍັງບໍ່ທັນແລ້ວ, ເກັບໄປເລື້ອຍໆ ເກັບໄປຈົນກວ່າມັນຈະໝົດ, ເກັບເອົາແຕ່ໜ່ວຍແດງໆ. ໝາກເຜັດນີ້ກໍຈະເກັບເອົາແຕ່ໜ່ວຍແດງໆໄປຕາກແຫ້ງ ແລ້ວກໍເອົາໄປບົດເຮັດເປັນຜົງໄວ້ໃສ່ກິມຈິ. ຫຼັງຈາກທີ່ເດັດໝາກເຜັດເປັນທີ່ຮຽບຮ້ອຍແລ້ວ, ຈິກກໍຈະມາຕັດໃນສ່ວນຂອງຜັກຫອມຜັກແຫມຂອງຈິກທີ່ປູກໄວ້ເອງໂຕນີ້ນະ. ພໍດີໂອປ້າຫັ້ນຫົດນ້ຳສວນເປັນທີ່ຮຽບຮ້ອຍແລ້ວ, ຈິກກໍເລີຍຫາໃຫ້ນາງຫັ້ນມາຖ່າຍໃຫ້. ໂຕຟຸມໃຫຍ່ໆນີ້ກໍຈະເປັນຜັກອີ່ຕູ່, ໃບໂຫລະພາ ແລ້ວກໍໃບຜັກກະເພົາຫັ້ນ ກໍພໍໄດ້ກິນຢູ່ເລັກໆນ້ອຍໆ, ແຕ່ປີໜ້ານີ້ຊິປູກເອົາຫຼາຍແດ່ຈັກໜ້ອຍ. ກໍຄືສວນພໍ່ປູ່ຈິກນະຢູ່ໄກກັບທະເລ, ມັນກໍເລີຍໜາວໆເຢັນໆໄວແດ່ຈັກໜ້ອຍ. ມື້ໜຶ່ງກໍຊິຕາຍປະລະນີ້. ບໍ່ແມ່ນອີ່ຫຍັງຊິຕາຍປະເດ້ທຸກຄົນ, ກໍຄືຜັກທີ່ຈິກປູກຫັ້ນແຫຼະມັນຊິຕາຍປະ. ສ່ວນຜັກທີ່ເກັບເປັນທີ່ຮຽບຮ້ອຍແລ້ວ, ຈິກກໍຈະຫໍ່ໃສ່ໃບໝາກອຶຫັ້ນໄວ້ ແລ້ວລະຈິກກໍຈະມາເດັດມະເຂືອຟຸມນີ້ນີ້ຕໍ່. ເບິ່ງໂອປ້າຖ່າຍຄລິບໃຫ້ທຸກຄົນ ກໍຊິເອົາວິນໆຫົວແດ່ຈັກໜ້ອຍເດີ, ອົດເບິ່ງເອົາ. ຄົນໜຶ່ງກໍຖ່າຍຄລິບ ແລ້ວກໍຫົດນ້ຳສວນຫັ້ນໄປນຳ, ອີກຄົນໜຶ່ງກໍເມົາແຕ່ເດັດມະເຂືອຢູ່ຫັ້ນ. ແລະ ບັດນີ້ຈິກກໍປ່ຽນອາຊີບລະ, ຈາກທີ່ຕັດມະເຂືອກໍຈະມາຫົດນ້ຳສວນ. ສ່ວນໂອປ້າກໍຈະເຮັດໜ້າທີ່ຜູ້ຄຸມ ແລະ ກໍຜູ້ສອດແນມ, ບຶດລະໄປແຍ່ງຕາຍແຕ່ໝາກອຶໜ່ວຍດຽວຫັ້ນ. ຫຼັງຈາກທີ່ຫົດນ້ຳສວນເປັນທີ່ຮຽບຮ້ອຍແລ້ວ, ຈິກກໍຈະມານັ່ງພັກ, ນັ່ງພັກແບບຊິວໆແດ່ຈັກໜ້ອຍ. ອາກາດກໍດີໆມື້ນີ້ນະ, ທັງອາກາດດີ ທັງອາກາດຮ້ອນ. ເບິ່ງແຕ່ເຫື່ອຈິກຫັ້ນນະທຸກຄົນ, ໄຫຼແທ້ໄຫຼວ່າ. ໜ້າກໍບໍ່ໄດ້ແຕ່ງ, ຄຣີມກໍບໍ່ໄດ້ທາ, ສະຕິກກໍບໍ່ໄດ້ໃສ່, ຊົງແມ່ຍາວແມ່ເຮືອນລະເນາະແບບນີ້ນະ. ສະອອນແຕ່ທ້ອງຟ້າມື້ນີ້ນະງາມໆ. ຈິກຂໍຈົບຄລິບໄວ້ພຽງເທົ່ານີ້ເດີທຸກຄົນ, ເພາະວ່າຈິກກຳລັງຊິໄປເຮືອນແລ້ວຕອນນີ້ນະ. ສະອອນແຕ່ຜູ້ບໍລິຫານ, ທຳຊົງຄືຈັ່ງຄົນຫຍຸ້ງວຽກນີ້ແຫຼະ. ຕາໜ່າຍມັນຄັກ.